ສະປອນເຊີ. ເອົາ ສະບາຍດີເດີ. ໂອ້ ໂດຍ ໂດຍ ໂດຍ. ຂອບໃຈ ມັນເຮັດຈັ່ງໃດ? ຂອບໃຈເດີ ໝົດ ໝົດ. ໂອ້ຍ ນີ້ນ້ອຍ ດູ ກິນ ທົນເປັນທົນເລີຍ. ໂອ້ໂຫ ມີຫຍິບ 20 ເຊັນ 10 ເຊັນກໍໄດ້ຢູ່. 10 ເຊັນ 10 ເຊັນກໍບໍ່ເຖິງ ມັນບໍ່ເຖິງ. ແມ່ ບ່ອນຕານີ້ໄດ້ໄມ້. ອັນນີ້ເງິນນ້ຳໃຈ ໂດຍ ຈາກ ອັນນ່າ ຜູ້ໃຫຍ່ ຫຼື ຈາກໄທເຮົານີ້ແຫຼະ ເພິ່ນເອົາໃຫ້ນ້ຳໃຈ ສາມຄົນບໍ່ມາເຮັດ. ໂດຍ. ພໍດີແມ່ນຢູ່ ໄທເຈົ້າມາຊ່ອຍ ແຕ່ວ່າເຮົາກໍມີນ້ຳໃຈໃຫ້ ໂດຍ 2 ລ້ານ ເດີ ໄປແບ່ງກັນເດີ. 30 ພັນ ປັນກັນ ພໍໄດ້ມອບໃຫ້ເພິ່ນ 2 ລ້ານ. ອັນນີ້ເອົາໄວ້ໃຫ້ເຈົ້າຊື້ແນວກິນແນວຢາກໄວ້ໃຫ້ເພິ່ນແດ່ເດີ. ໂດຍ ກ່ອນອື່ນ ຊື້ຊີ້ນໝູ ຊີ້ນ ຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເອົາເງິນມາໃຫ້ພໍ່ເຖົ້າ ແລະ ໃຫ້ນ້າບ່າວ ແລ້ວກໍໃຫ້ແມ່. ກໍຂໍໃຫ້ທາງຜູ້ໃຫຍ່ໃຈບຸນ ຫຼື FC ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ. ຈ້ຳຈິຈ້ຳຈວນ. ຈຽວເດີ ຫິວເຂົ້າແລ້ວ. ຈະໄປຫັ້ນ. ໂດຍ. ຕຳແຈ່ວເດີ. ໂອເຄ ໄປຊະ ຢ່າງນັ້ນແຫຼະ. ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໄປ ມື້ນີ້ເຮົາກະມາຢ້ຽມຢາມຖາມຂ່າວທາງຄອບຄົວນ້ອງຝົນ ນ້ອງນ້ຳຝົນ. ມື້ນີ້ເພິ່ນ ອັນນ່າ ມຸງຫຼັງຄາ ພີ່ນ້ອງເອີຍເນາະ. ໂອ້ຍ ມຸງຫຼັງຄາແລ້ວມື້ນີ້ ຄັກຫຼາຍ ຄັກຫຼາຍ. ໂອ້ ແລ້ວແຫຼະ. ໂທ້ ສະບາຍດີນ້ອງ ສະບາຍດີ ສະບາຍດີລະ. ສະບາຍດີເດີນ້າບ່າວເຈັບ ສະບາຍດີເດີນ້າບ່າວແມັກ ສະບາຍດີເດີນ້າບ່າວນ້ອງ ສະບາຍດີເດີທາງຜູ້ໃຫຍ່ໃຈບຸນທຸກທ່ານ ກັບ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂທ້ ໄດ້ຫຼຸດໆ ຊ່າງຈັກຄົນ? ສາມ. ພໍດີແລ້ວຊະ ນີ້ກໍໄດ້ພໍລະ ເອົາໄວ້ກໍໄດ້ ຕົວເອົາໄວ້ ນີ້ກໍສາມຄົນ ເປັນຫຍັງເນາະ. ເອົາຊີ້ນໝູລູກ ເອົາໄວ້ເຮັດສູ່ເພິ່ນກິນເດີ. ຊີ້ນໝູກັບເຂົ້າປຸ້ນ ເອົາໄວ້ກິນ. ໂດຍ ພີ່ນ້ອງເອີຍ ຫາກະມຸງມື້ນີ້ບໍ່? ຊິແລ້ວແຫຼະ ພີ່ນ້ອງເອີຍ. ທາງໃດບັນໄດ ເດ້ ມາແລ້ວ. ເຈົ້າ ກາງໄມ້ ບໍ່ ສະນັ້ນຍັງບໍ່ທັນຕອບເລີຍລູກ ໜັກເລີຍມັນ. ງາມ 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 ແລ້ວແຫຼະ. ເອົາ ພໍ ເອັມຮ້ອຍນີ້ ມັນໄດ້ບໍ່? ຮັບໄດ້ບໍ່? ເຖິງ ຮະ? ຍັງ ຍັງ ຍັງ. ຮະ? ອັນສະປອນເຊີ. ເອົາ ສະບາຍດີເດີ. ໂອ້ ໂດຍ ໂດຍ ໂດຍ. ຂອບໃຈ ຂອບໃຈເດີ ໝົດສູ່ຄົນ. ໂດຍ ຫາກະມຸງມື້ນີ້ບໍ່? ໂອ້ ໄວຂະໜາດເນາະ. ມື້ນີ້ລະມຸງ. ເກັ່ງຫຼາຍ ເກັ່ງຫຼາຍ. ມາແລ້ວ ພີ່ນ້ອງເນາະ. ຢ່າຂຶ້ນເດ້ ລົງ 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 ຖ່າຍບໍ່ໄດ້. ໂອ້ ໄວຢູ່ເດ້ ພີ່ນ້ອງເນາະ. ແບບເຮັດແບບບໍ່ໄດ້ມີຊິກແຊັກເລີຍນີ້ເນາະ. ໂອ້ ເຂົາສົ່ງທາງນີ້ບໍ່? ບໍ່ ເຂົາສົ່ງ ຮະ? ຍັງບໍ່ ເຂົາສົ່ງເສົາຍັງບໍ່? ທາງນີ້ມີເສົາ ມີແຕ່ມື້ນີ້. ສ່ຳນີ້ແລ້ວ ພໍແລ້ວ. ສ່ຳນີ້ກໍຢູ່ໄດ້ແລ້ວ ສາມຄົນໜຶ່ງ ບໍ່ມີເສົາແລ້ວ. ຄວາມໝາຍລາວຄິດວ່າຊິເຮັດຂັ້ນໄດຂຶ້ນນີ້ໃຊ່ບໍ່? ໂດຍ. ຂັ້ນໄດຂຶ້ນນີ້ ມັນເຫຼັກ ມັນບໍ່ມີຫັ້ນແຫຼ້ວ. ກໍເອົາສ່ຳນີ້ແຫຼະໄປກ່ອນ ເຮັດຈັ່ງໃດ? ເອົາໄມ້ຊ່ຳນີ້ກໍໄດ້ຕິ ບໍ່ເສົາກໍໄດ້ ຕັ້ງຂຶ້ນ ບໍ່ເຮັດຄັນໄດຂຶ້ນ ເຂົ້າໄປ ໄດ້ ຊ່ຳນີ້ກໍໄດ້ ຕ້ອງເຮັດນັ້ນກໍໄດ້ດອກ ເພາະເຮັດຄັນໄດຂຶ້ນເຂົ້າໄປຫັ້ນຊື່ໆ. ໄວເນາະ ສາມຄົນກໍປາດໂທ້ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ຈ້າ ຈ້າ ຈ້າໃສ່ຕົວໃນມັນກໍງ່າຍຈ້າ ເອີຍ ບໍ່ ມັກບໍ່ ມັກຈ້າ. ສັງກະສີເຫຼືອເນາະ. ໂອ້ຍ ເຫຼືອເລີຍ ສີບໍ່ຂາວ ຮະ. ບ້ານນອກນີ້ ບ້ານນອກ ນອກ ນອກ ນອກສາມນີ້ ມຸງກໍໄດ້ ຄັນໄດຂຶ້ນນັ້ນກໍໄດ້ແຫຼະ ເຮັດທາງນອກຊານ ໂດຍເຮັດ ບັງເດີນີ້ເດີ ຢຽບປູເດີ. ຍັງສອງແຜ່ນພຸ້ນນີ້ ພີ່ນ້ອງ ສາມບໍ່? ໂອ້ ສາມແຜ່ນບໍ່? ໂອ້ຍ ນີ້ນ້ອຍ ທົນເປັນທົນໄດ້ລຸ້ນນີ້ ລູຊິງ. ຄັກເນາະ. ໂດຍ. ງາມບໍ່? ງາມ. ພີ່ນ້ອງເອີຍ ເຫຼືອສີ່ແຜ່ນ ບໍ່ພໍຢູ່ດອກ ສີ່ແຜ່ນ ບໍ່ກິນຫຼາຍໜຶ່ງ. ເທິງໆ ກໍແຜ່ນໜຶ່ງ. ມັນບາດເດ້ລູກ. ກິນໝາກມ່ວງບໍ່ນະ? ເປັນຕາແຊບຕານົວແທ້ຈິງ. ໂອ້ຍ ອັນໃນມັນກໍຈົນຫຼອນແຂກໆ ຢູ່. ອອກມາເບິ່ງດູຫັ້ນ ມັນແຊບບໍ່? ສົມປາກນຳ. ມາເບິ່ງດູ ມາເບິ່ງດູ ມາເບິ່ງດູ. ກິນເບິ່ງດູ ກິນເບິ່ງດູ ກິນເບິ່ງດູ. ໂອ້ໂຫ ມີ ໃສ່ເກືອແປ້ງນົວແລ້ວບໍ່? ກິນແລ້ວປ້ຽວປາກນຳ ພີ່ນ້ອງເອີຍ. ແຊບບໍ່? ນ້ຳລາຍແຕກເນາະ. ໂອ້ ແຊບ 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 ແຊບ. ໄດ້ຫຍັງສູ່ເພິ່ນກິນມື້ນີ້? ເຂົ້າປຸ້ນກັບອັນກ້ອຍຊີ້ນ ກ່ອນ. ໂອເຄ ພີ່ນ້ອງເອີຍ ເພິ່ນຫາກໍເລີ່ມເຮັດມື້ນີ້ບໍ່ ຫຼືວ່າເຮັດແຕ່ວານນີ້ບໍ່? ເຮັດແຕ່ວານນີ້. ອໍ ແຕ່ວານນີ້ໃສ່ພັດລົມເນາະ. ໂດຍ. ຝົນບໍ່ຕົກໃນວານນີ້ແລ້ວ. ຝົນຕົກກໍເລີຍໜີກ່ອນ. ຕົກ 4-5 ຊົ່ວໂມງ. ແມ່ນແຫຼະເນາະ. ໄປເບິ່ງແມ່ນເກືອບຕົກແລ້ວ. ບໍ່ ເຊົາໆ. ແມ່ນແຫຼະ ມັນມື່ນອັນຕະລາຍເດ້. ແມ່ນແລ້ວ ຕອນນີ້ຄັນກະເບື້ອງໃນຫ້ອງມຸງບໍ່ໄດ້. ແມ່ນ. ປຽກຕຶ້ມມັນກະໂລະເລີຍ. ນີ້ກໍງ່າຍຢູ່ ມັນແຜ່ນໃຫຍ່ ມັນມຸງງ່າຍຢູ່ເນາະ ມັນໄປໄວ. ບໍ່ເຖິງ ປະມານ 30 ແຜ່ນ. ຕໍ່ເອົາ ຕັດສອງແຜ່ນໄດ້ ແຜ່ນໜຶ່ງຕັດໄດ້ຫ້າແຜ່ນ. ຈັກແລ້ວ ບໍ່ຈັກແລ້ວ ຕາມເພິ່ນບອກຫັ້ນແຫຼະ ເພິ່ນບອກເພິ່ນແຈ້ງຫັ້ນແຫຼະ. ເປັນຜູ້ຕັດຫຼັງຄັບ ຫຼັງສະເໜີບໍ່ຖືກ. ເຮັດຊ່ວງອັນນີ້ 3 ແມັດ 5. ຜູ້ເພິ່ນ 3 ແມັດ 7 ເພິ່ນສັ່ງໄປກັນແນວໃດກໍເອົາມາ. ແມ່ນໆ ຕິພວກຜູ້ສັ່ງນີ້. ຕິຜູ້ສັ່ງ. ຍິງເຂົາບໍ່ຮູ້ອີ່ຫຍັງ. ຂ້ອຍວ່າແລ້ວ ຄັນເຂົາຊິອັນນັ້ນຕັດສັງກະສີນີ້ ບອກໃຫ້ເຮົາ ເຮົາເປັນຜູ້ຕັດ. ຂ້ອຍຊິແທກໄວ້ ໄວ້. ມັນຍາກເດ້ບັດນີ້ເນາະ ມັນບໍ່ ມັນ ຍາກອັນນີ້ ຕ້ອງໄດ້ຕໍ່ໝົດສອງເບື້ອງ. ໂອ້ ຍາກແລ້ວນີ້ນະ. ແຕ່ມັນພໍດີເລີຍກໍມັນງ່າຍ. ມັນບໍ່ຢາກງາມປານໃດນະ ຕໍ່ເອົາ. ໄດ້ແລ້ວສ່ຳນີ້ ໝົດຄວາມສາມາດ. ເພິ່ນຂຶ້ນມາແທກຈັກເທື່ອຢູ່ບໍ່? ພິ່ນຂຶ້ນມາແທກຈົບເຈືອບໍ່ ຕົວທີ່ເຈົ້າສັ່ງຂ້ອຍ? ໂດຍ ຂຶ້ນແທກ. ແທກແບບໃດ? ລາວບໍ່ບອກເຮົາ ເຮົາເປັນຜູ້ເຮັດ. ຖາມເພິ່ນ. ບໍ່ນະ ໃຜເປັນຄົນມາແທກໃຫ້? ອັນຜູ້ອັນເຮັດເຮືອນນ້ອງຫານ. ຮະ ອັນນັ້ນກໍວ່າເພິ່ນ ຜູ້ເພິ່ນກໍເຄີຍເຮັດນະ ວ່າມາແທກໃຫ້ຈົບເຈືອນະ. ບໍ່ ແຕ່ມັນແທກນີ້ຂຶ້ນ ມັນບອກເຂົາອັນນັ້ນຕັດສັງກະສີນີ້ ລູກຂ້ອຍ ມັນບໍ່ຈັກ. ເຮົາແທກຕົວນີ້ ອັນມີແຕ່ 3 ແມັດ 5 ເພິ່ນສັ່ງສັງກະສີຄືກັນ ກໍ 3 ແມັດ 5. ອັນນີ້ 3 ແມັດ 5 ເຮົາເຮັດ ຄັນວ່າ 3 ແມັດ 6 ຄັນພໍດີ. 3 ແມັດ 7 20 ເຊັນ ບໍ່ຖືວ່າ ຫຼືຕໍ່ເອົາ ຕໍ່. ຄວາມໝາຍຄືເພິ່ນມາແທກໃຫ້ແລ້ວນະ 3 ແມັດ 5 ແມ່ນບໍ່? ເອີ ແຕ່ວ່າເພິ່ນບໍ່ໄດ້ໃຫ້ສັ່ງ ເຈົ້າບໍ່ໄດ້ຖາມເພິ່ນບໍ່ວ່າສັ່ງສັງກະສີເທົ່າໃດ? ຖາມ ເພິ່ນວ່າໃຫ້ສັ່ງ 3 ແມັດ 5. ຫັ້ນເດ ເພິ່ນໃຫ້ສັ່ງ 3 ແມັດ 5 ຊ່າງຈົບເຈືອເດ້ ໃຫ້ມາສັ່ງມາແທກ. ກໍບໍ່ຕິລາວນະ ບໍ່ແມ່ນວ່າລາວສ້າງເອງນະ ຊ່າງບໍ່ ບໍ່ ເຮົາເປັນຜູ້ເຮັດ ຄິດວ່າໃຫ້ລາວຖາມເຮົາກ່ອນ ເຮົາມາຊ່ອຍເພິ່ນ. ຍາວໂພດບໍ່? ມັນສັ້ນນະຊິ ຕໍ່ເອົາ ທັງເບິດນະມັນ 3 ແມັດ 7 ແຕ່ວ່າລາວສັ່ງມາ 3 ແມັດ 5 ມັນຕ້ອງຕໍ່ 20 ເຊັນບັດນີ້. ແມ່ນ. ເຫັນບໍ່ຫັ້ນ ມັນຊ້ອນກັນຢູ່ຫັ້ນ. ກໍຍັງດີແຕ່ວ່າເຮົາສັ່ງມາຫຼາຍຊັ້ນນະ ເວນດິ. ອອກມາຫຼາຍ ເປະນະ ລາວເຫຼືອມອອກມາຫຼາຍ. ຄັນເອົາເລີຍຊ່ຳນີ້ ສ່ວນອັນນີ້ມັນບໍ່ຖືກອີກ ປົກກະຕິຕ້ອງ 20 ເຊັນມັນອອກ. 20 ເຊັນ 10 ເຊັນກໍໄດ້ຢູ່. 10 ເຊັນ 10 ເຊັນກໍບໍ່ເຖິງ. ມັນບໍ່ເຖິງ. ແນ່ ບ່ອນຕານີ້ເດ້ ໄມ້ຂາວຕົວນີ້ ຂ້ອຍຊິ ຕອນນີ້ຂ້ອຍຊິຊອຍໄມ້ຕົວໃໝ່ອີກ ມາຕໍ່ໃສ່. ບໍ່ ແຕ່ວ່າມັນເປະເດ້. ມັນເປະ ມັນກໍຊິບໍ່ງາມຫັ້ນແຫຼະ ມັນເປະໂພດເດ້. ຄັນຊ່ຳນີ້ມັນບໍ່ງາມ. ອັນນີ້ຂະໜາດ 20 ເຊັນ ປົກກະຕິນີ້ 20 ເຊັນ ສັງກະສີອັນນີ້ 30 ເຊັນກໍໄດ້ ຄືທາງໜ້ານີ້. ອອກມາຫຼາຍໂພດເນາະ. ເທົ່າໃດອອກມານີ້? 20 ເຊັນອອກມາ. ບໍ່ ນີ້ນະ ໄມ້ຂາວ ໄມ້ຂະໜວນ ໄມ້ຂະໜວນວ່າ 3 ແມັດ 5. ໂອ້ ຫຼາຍ. ຄວາມໝາຍຄື ພໍດີ ຊ່ຳນີ້ເອົາເຮືອນ ເຮືອນເຂົາບໍ່ໄດ້ເຮັດເທີດທາງນີ້. ແມ່ນ ຄືຄວາມໝາຍນີ້ ມັນ ລາວເວົ້າຊ່ຳນີ້ເລີຍ. ແມ່ນຄວາມຍາວໄມ້ນີ້ມັນ 3 ແມັດ 5 ເນາະ. ລາວເອົາຊ່ຳນີ້ເລີຍ ແຕ່ວ່າລາວບໍ່ໄດ້ເອົາເຜື່ອນະ. ລາວບໍ່ໄດ້ເຜື່ອ. ຖ້າລາວເອົາເຜື່ອຊະ ຈັກ 10 ເຊັນຫາ ເຮົາກະ 10 ເຊັນ ກໍໄດ້ເລີຍ. ເຮົາມັນອາດຈະສັ້ນກວ່ານີ້ກະໂອເຄເລີຍນະ ກໍໄດ້ຢູ່ ແຕ່ມັນສັ້ນ. ມັນສັ້ນຊ່ຳນີ້ ໄດ້ແຕ່ 2 ເຊັນ. ມັນ 2 ເຊັນບໍ່ໄດ້ດອກ. ມັນຊິຍ່ອຍລົງມາໃສ່ໄມ້ ມັນຊິດອກອີກ. ມັນດອກ. ເສຍແລ້ວ ແລ້ວແຫຼະ ດີແຕ່ເຜື່ອເນາະ. ເອົາ ກໍຍັງດີແຕ່ສັງກະສີຫຼາຍເນາະ ຖ້າບໍ່ຊັ້ນນະພໍແຮງ. ຍັງແຕ່ເບື້ອງນັ້ນແຫຼະບັດ. ໄປເຮັດເບື້ອງນັ້ນອີກ ເຮັດເຮືອນຄົວ. ເຮັດເຮືອນຄົວບໍ່? ໂອ້ ຍັງບໍ່ ຍັງ ກໍຍັງບໍ່ຟ້າວວ່າມັນຊະຕົວນັ້ນ. ມີແຕ່ ເຮັດຕົວນີ້ໃຫ້ມັນແລ້ວກ່ອນ. ເຮັດຕົວນີ້ກ່ອນ. ຍັງບໍ່ຟ້າວອອກໄປໄກນະ ເອົາເຮືອນຢູ່ນີ້ໃຫ້ມັນແລ້ວກ່ອນ. ຕອນນີ້ງົບເງິນມັນກໍບໍ່ມີແລ້ວນີ້ ກໍຈັ່ງຊິວ່າເອົາໃຫ້ມັນແລ້ວກ່ອນ ໃຫ້ພໍໄດ້ຢູ່ກ່ອນນະ. ໂດຍ. ແລ້ວລະມຸງເນາະ. ແລ້ວ ແລ້ວ ແລ້ວ. ມີແຕ່ແປ້ນແອບປູ ມີແຕ່ປູແລ້ວບັດນີ້. ມີແຕ່ເຮົາປູແລ້ວມັນ ເຮົາລົງກໍລົງປູ. ເອີ. ເອົາຕອກໄມ້ເສັ້ນຕົວນີ້ກໍແລ້ວແລ້ວ. ໄມ້ເສັ້ນໂຕເອົາໃສ່ປູນີ້ພໍນຳ ພໍເລີຍເນາະ. ໄມ້ເສັ້ນນີ້ພໍບໍ່? ໂອ້ໂຫ ໄມ້ອັນນີ້ ໄມ້ອັນນີ້ພໍ ໄມ້ອັນນີ້ພໍ ລູກຕັ້ງບໍ່ມີ. ຍັງແຕ່ຕົວລູກຕັ້ງໄມ້ເສັ້ນເນາະ. ຕັ້ງ ໃຫ້ເຂົາບອກໃຫ້ໃສ່ ສ້າງເຮືອນນ້ອງຫານ ສັ່ງໃຫ້ເຮັດທີ່ໄມ້ລູກຕັ້ງ ໃຫ້ທີ່ໄມ້ອັນນັ້ນ 40 ເຊັນ. 50 50 ຫັ້ນແຫຼະ. 50 ແລ້ວວ່າຖືກອັນນັ້ນເລັກນ້ອຍ ອັນນັ້ນກໍ ບໍ່ເປັນຫຍັງດອກ. ລາວບອກໃຫ້ເຮົາ ບໍ່ແມ່ນ ເຮົາບໍ່ເຄີຍເຮັດນະ ຫາກະເຮັດຄັ້ງແລກ. ໂດຍໆ 50 ຫັ້ນແຫຼະ. ໄອ້ແດງນີ້ເຮັດ 50. ໄອ້ແດງວ່າໃຫ້ເຮັດ 40 ເຊັນ. ໂດຍ. ມັນຈຶ່ງໝັ້ນ ລາວວ່າ. ລາວເຄີຍເຮັດ ເຮົາກໍບໍ່ຈັກ ແນວນັ້ນ ລາວສັ່ງໃຫ້ເຮົາເຮັດ ເຮົາເປັນຜູ້ເຮັດ. ໄອ້ແດງບໍ່ຊິມາເຮັດ? ໃຜຊິມາເຮັດຕອນນີ້? ໃຜ? ຈັກເດ້ ຕາມທີ່ແມ່ພິມເພິ່ນວ່າ ຢ້ານເພິ່ນຊິຈ້າງໄອ້ແດງບໍ່? ແຕ່ໄດ້ຍິນແນວນັ້ນຊື່. ແຕ່ຫາເບິ່ງງົບຊື້ໄມ້ມາກ່ອນ. ຫາງົບຕົວໄມ້ ໄມ້ແປ້ນນີ້ພໍບໍ່? ບໍ່ພໍດອກ ຍັງຊິບໍ່ພໍ. ກໍປະມານ 80 ເຂົາ. ແປ້ນປູຍັງບໍ່ພໍ. ໂດຍ ແປ້ນປູນີ້ພໍບໍ່? ບໍ່ ບໍ່. 80 ພໍບໍ່? ນີ້ 50 ບໍ່ພໍ. 50 ບໍ່ພໍ. ໂດຍ 80. ອີກປະມານຈັກແຜ່ນ? 30 30 ອີກ 30 ພຸ້ນ ໂດຍ ເຮືອນຊ່ຳນີ້ກໍຊ່ຳນັ້ນແຫຼະ 80 80 80 ປາຍ. ໂອ້ ເກືອບ ຂຶ້ນບໍ່ໄດ້ນະ. ຖືກແລ້ວເຈົ້າຕົວນ້ອຍ. ເອີ ພຸ້ນເດ້ ກໍໄດ້ລະມີດ ຂຶ້ນບໍ່ ລົງແຫຼະ ລົງ ເອົາຂຶ້ນຕໍ່ ເອົາຂຶ້ນ ຢ່າແລ້ວ ບໍ່ຂຶ້ນກໍໄດ້ແລ້ວ ມັນນັ້ນລະ ຂຶ້ນໄປ ມັນໜັກຂີ້ໂພນແລ້ວພີ່ນ້ອງເອີຍ ຂຶ້ນບໍ່ໄດ້ແລ້ວ. ຊັ້ນຕົວນີ້ລົງ. ໂອ້ ເຮົາບໍ່ຕອກດິນໄປເທິງ. ບໍ່ໄດ້ຕອກບໍ່? ບໍ່. ເຮັດນີ້ໄດ້ພໍ່? ນີ້ມີແຕ່ ໂອ້ຍ ຢ່າເຮັດນັ້ນເດ້ ຄ້ຳໄວ້ຊື່ບໍ່ ໂອ້ຍ. ໂອ້ຍ ອັນຕະລາຍເດ້. ໂອ້ຍ ຊ່າງເຮັດແທ້ນີ້. ໂອ້ຍ ເຮັດແນວນັ້ນ ຊົ່ວຄາວຕອນເຮົາຢູ່ຫັ້ນ. ໂອ້ຍ ຊົ່ວຄາວບໍ່ໄດ້ເດ້. ເຮັດຫັ້ນເຮົາກໍ ອັນຕະລາຍເດ້. ຄົນໜຶ່ງຕະໂພເດີ ຊ້ອນຄົນຈະໄດ້ຖືກມາຢຽບຕົວໃຫຍ່ເຈັບ ບໍ່ແມ່ນແຕ່ເດັກນ້ອຍ. ຊົ່ວຄາວ ຊົ່ວຄາວບໍ່ໄດ້ເດ້ ແລັບລົງມາບໍ່ໄດ້ຊົ່ວຄາວເດ້. ແມ່ນ ໄປເລີຍ. ໄປເລີຍ. ນັ້ນໄດ໋ ອ້າຍແດງແລັບໄດ໋. ແມ່ນ ອ້າຍແດງກັບ ເທື່ອໜຶ່ງແລ້ວເນາະ. ໂດຍ ເຮືອນນ້ອງສາລີເນາະ. ໂດຍ ແນວນີ້ແຫຼະ ໂອ້ ຊົ່ວຄາວ ຊົ່ວຄາວຄືເກົ່າແລ້ວ. ເອີ ຕົ້ມ ເອີ ຊົ່ວຄາວມັນມື່ນຕິ ໄມ້ມັນຕູບເລີຍ ຕົ້ມ. ນີ້ແຕ່ວ່າບໍ່ເປັນຫຍັງແຖວຕອນນັ້ນ ບ່າວນົງຈະໂຕສັ່ນ ໂທຫາບ່າວຕູນ ໂທ ອ້າຍ ອ້າຍ ໄອ້ແດງຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍວ່າ ຕົກ ໂອ້ຍ ເປັນຈັ່ງໃດ ບໍ່ຈັກ ຕອນນີ້ບໍ່ຮູ້ຫຍັງ ໄອ້ແດງຍັງຢູ່ ຮຽບຮ້ອຍນີ້ຄືຫຍັງຕິ? ອັນນັ້ນ ເອີ ແມ່ສາລີໄຫ້ ຕາຍກ່ອນບາດນີ້ກໍ ແມ່ສາລີກໍໄຫ້ ສາລີ ໄອ້ແດງ ໄອ້ແດງ ຮ້ອງຊັ້ນນະ. ເອີ ບ່າວນົງກໍ ໂອ້ໂຫ ຊິມາແລ້ວຕິ ໄອ້ແດງເອີ້ນໃສ່ແມ່ ເອີ້ນໃສ່ບ່າວຕູນນະ ບ່າວຕູນເອົາມານີ້ ຊິວ່ານ້ອງເອງ ຮາໂຫຼ ລະນ້ອງບໍ່ເປັນຫຍັງດອກ ບໍ່ພາເດີລະ ຈັ່ງ ໂອ້ ມີແຮງ ຄັນບໍ່ນີ້ ກຳລັງຮອດເຮືອນນະ ກົ້ນບໍ່ທັນນັ່ງເລີຍນັ້ນຊ້ຳ. ເອົ້າ ພີ່ນ້ອງເອີຍ ສຳລັບອັນນີ້ນີ້ ງົບນຳບ່າວຕຽງນີ້ ເງິນທີ່ນ້ອງເມກໃຫ້ມື້ນັ້ນນະ ຍັງເຫຼືອຢູ່ 2 ລ້ານ ແຕ່ບໍ່ຮູ້ວ່າຊິໄດ້ພໍຫຍັງ ແຕ່ ແມ່ນ ແຕ່ວ່າຄິດໄວ້ວ່າຖ້າມັນມີງົບແຫຼະ ແຕ່ວ່າຊິໄວ້ໃຫ້ເພິ່ນນີ້ ຜູ້ເພິ່ນເຮັດຊ່ອຍນະ ໂດຍ ນ້ຳຈິດນ້ຳໃຈເພິ່ນ ແຕ່ວ່າຟັງເບິ່ງ ແຕ່ຖາມບ່າວສາຍຝົນ ບ່າວສາຍຝົນສົ່ງມາບອກບ່າວຕຽງວ່າ ມີຜູ້ໃຫຍ່ເພິ່ນຊ່ອຍ ແຕ່ຟັງເບິ່ງ ພີ່ນ້ອງເອີຍ ດຽວມາຖາມທາງນ້ອງເພິ່ນ ງົບຕໍ່ໄປນີ້ຄືວ່າ ອັນນັ້ນບໍ່ ທາງ ມີນຳບ່າວສາຍຝົນບໍ່? ໂດຍ. ອັນປະຕູກັບອັນ ເອົາມາປະ ເອົາມາປະ ສັງກະສີ ຢ້ານເດ້. ໄມ້ແອ້ມກັບອັນບ້ານສີຕາ ບ້ານລອງ ອັນຄັນໄດ ມີ. ໂອ້ ດີ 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 ມີ ດີ ແຕ່ຍັງກັບອັນໄມ້ລູກຕັ້ງ ຍັງໄມ້ລູກຕັ້ງອີກບາດນີ້. ໂດຍ. ຍັງໄມ້ເສັ້ນມັນ ໄມ້ 18. ມີຫຍັງແດ່? ມີຫຍັງແດ່? ປະຕູກໍມີ ອັນບ້ານຕາຄັນໄດກໍມີ ອັນຝາແອ້ມກໍມີ. ຝາແອ້ມມີແລ້ວບໍ່? ໂດຍ. ໜຶ່ງຝາແອ້ມ ສອງວົງກົບ ບານປະຕູ ໂດຍ. ແລ້ວກໍໂຕຕໍ່ຄັນໄດລົງມານີ້ນຳບ່າວສາຍຝົນມີແລ້ວ. ໂດຍ. ແຕ່ລູກຕັ້ງໄມ້ 48 ໄມ້ເສັ້ນບໍ່ມີ. ໂດຍ. ຄືເກົ່າແລ້ວ ມີຝາແອ້ມກໍແອ້ມບໍ່ໄດ້ ຕ້ອງມີຕົວນັ້ນອີກ. ໃຊ້ປະມານຈັກເສັ້ນ ຄິດວ່າ? ຄັນເບິ່ງຊິລອງແທກ ບໍ່ໄດ້ແອ້ມໃນບໍ່? ບໍ່ໄດ້ແອ້ມນອກ ເລີຍເດ້ ແມ່ນແອ້ມໝົດເລີຍ ແອ້ມເບິດເລີຍແລ້ວ ແບບເຮືອນນ້ອງຫານນີ້ແອ້ມເບິດເລີຍ ແອ້ມຮອບເລີຍ ແອ້ມຮອບ ແອ້ມຮອບ. ເອີ ບໍ່ຕ້ອງຂັ້ນຫ້ອງຂັ້ນຫຍັງດອກ ຄືແບບຫ້ອງສາລີນີ້ບໍ່ງາມ. ມັນເຂົ້າ 50 ແບບບໍ່ມີບ່ອນຢູ່ນະ ບໍ່ມີນະ ມີແຕ່ເຂົ້ານອນເລີຍ ຢູ່ 40 ເຊັນ 40 ເຊັນ. ແມ່ນ. ພໍບໍ່? 40 ແລ້ວກໍຄັນແອ້ມຫ້ອງນ້ຳ ເອີ ຫ້ອງນ້ຳອີກ ບໍ່ໄດ້ແອ້ມ ບໍ່ໄດ້ແອ້ມດອກ. ແອ້ມກໍປະມານ 50 ແມ່ນແຫຼະ ເຜື່ອໄວ້ 50 ເພາະວ່າຢູ່ນີ້ຈະຊິຕໍ່ອີກ ເພາະວ່າຕົວນອນອີກເດ້ ຕັ້ງອີກ ນອນອີກ ຫັ້ນແຫຼະ. ເອີ ເພື່ອໃສ່ປະຕູຢ້ຽມ ພໍດີແລ້ວ ເພື່ອ 50 ປາຍ 60 ເລີຍ 60 ອີກ 50 ພໍແລ້ວ ເອີ ເພີ່ມໄປເລື້ອຍໆ ເອີ ພໍ່ໃຫຍ່ເຮງເວົ້າໄປເລີຍໄປ. ຢ້ານບໍ່ພໍນະ. ເອີ ກະຊ່າງເພິ່ນເດ້ ລາວກໍເຮັດຢູ່ ມັນກໍພໍແລ້ວ ລາວກໍໄລ່ ເຮັດແລ້ວ. ຮະ ກັນເດ້ ໃນເທິງຫັ້ນ ລາວກໍດຶງລົງມາຫັ້ນນະ ນ້ຳມົນນະ. ພໍຢູ່ບໍ່? ເອີ ຕົວເທິງລົງ ພໍບໍ່? ອັນນີ້ໄມ້ນຳລາວຢຽບ ມັນກໍເອົາລົງມາໃສ່ເທິງລຸ່ມກໍໄດ້ຫຼາຍເຕີບມັນເດ້. ຍັງເຂົາຊິໃສ່ທາງນີ້. ໂອ້ ຕົງນີ້ພໍເນາະ ຕົງ ຕົງນີ້ ຕົງນີ້ພໍ. ເດ້ ກັນນັ້ນນະ ເຫັນບໍ່ຫັ້ນ? ໂອ້ ບໍ່ພໍແຕ່ລູກ ໂຄໂລເຄເລຢູ່ຫັ້ນ. ປະມານ 50 ນີ້ ປະມານ 50 ບໍ່ພໍກໍຕັດໄມ້ຈັງໄພນະມາໃສ່. ຍາກອີ່ສັງ. ຫັ້ນ ໄດ້ມຸງເລີຍນະ ໄດ້ມຸງແລ້ວກໍໂອເຄແລ້ວ ດີແລ້ວ. ໂອເຄ ໂອເຄ ຢ້ຽມ. ຝົນຕົກແຮງບໍ່ຢູ່ກໍມາຢູ່ນີ້ເດີ ມັນເດີ. ພາລູກມາຢູ່ນີ້ກ່ອນ. ດຽວມັນເອົາບໍ່ຢູ່ເດ້ນີ້ ມັນແຮງໆນີ້ ບໍ່ຢູ່ດອກ. ເຂົາປູແລ້ວຈຶ່ງນອນໄດ້ ຄັນປູບໍ່ທັນແລ້ວນອນບໍ່ໄດ້ ອັນເຄື່ອງຕອກຊິເຮັດຢູ່ເທິງນີ້. ບໍ່ ຄວາມໝາຍວ່າເວລາຝົນຕົກແຮງລົມມາ ຢ້ານມັນອັນນີ້ ມັນລົ້ມຢູ່ລຸ່ມຫັ້ນນະ. ພໍໄດ້ຫຼົບຝົນກ່ອນຫັ້ນນະ ກໍບໍ່ວ່າຢູ່ເລີຍດອກ ແຕ່ວ່າເພິ່ນວ່າມາຢູ່ຊ່ວງຝົນແຮງໆ ຢ້ານມັນເອົາບໍ່ຢູ່. ໄປ ມີແຕ່ແນວນັ້ນແຫຼະຊະເດີ. ໂດຍ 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 ໂອເຄ ແລ້ວຄ່ອຍໄປເທື່ອລະເລັກເທື່ອລະໜ້ອຍ. ໂດຍ ນັ້ນເດ້ ຍ້າຍອອກມາຢູ່ບໍ່ໄດ້ເຫິງກໍເລີ່ມໄດ້ແລ້ວເດ້. ໂດຍ ດີແລ້ວ ບໍ່ໜ້ອຍກໍແລ້ວ ຍິ້ມ. ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປເນາະ. ໂດຍ ຂອບມຸກຂອບໃຈເດີພໍ່ເດີ. ໂດຍ ທີ່ຊ່ອຍນ້ອງເພິ່ນ ຂອບໃຈ ຂອບໃຈ. ມັນຍືນ ໂດຍ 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 ຢູ່ດີມີແຮງ. ຫຼານມາຊ່ອຍ ທັງລູກທັງຫຼານເຮົາ ຊົມເຊີຍ ຊົມເຊີຍ. ໂອເຄ ໃຫ້ອາຍຸມັນຍາວນານ ໃຫ້ອາຍຸມັນຍາວນານ. ໂອເຄ ໂອເຄ ໄປ ໂດຍ ໂດຍ ຢູ່ດີມີແຮງ. ຢາ ມີຫຍັງນະ ລາວເປັນຫຍັງ? ຢາເຈັບທາງງອນເຮົາ ເອັນເສັ້ນ. ອໍ ຢາເຈັບທາງງອນ. ກິນ ແຕ່ວ່າກິນຕອນຊິນອນເດີ ມັນຢາກນອນໜ້ອຍໜຶ່ງເດ້ຫັ້ນ. ໂດຍ ຢ່າກິນກາງເວັນເດ້. ຢ່າກິນເດີ ຕອນເຮັດຢ່າກິນນະ ມັນຢາກນອນໄປຕົກຫຼັງຄາແຮງ. ໂດຍ ກິນກາງຄືນ. ໂດຍ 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 ກິນແລ້ວມັນຢາກງ່ວງນອນຈັກໜ່ອຍ. ມັນເຮັດ ມັນຢາກໃຫ້ພັກຜ່ອນເດ້ ມັນຢາກນອນພັກຜ່ອນເດ້. ໂດຍ ຢ້ານໄປກິນຕອນເຮັດເຮືອນຕົກຫຼັງຄາໄປ. ປາກ ລູກຫຼານໃຫ້ໂຊກດີມີແຮງ. ໂດຍ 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 ໄປ ນັ້ນແຫຼະ ໄປ ຢູ່ດີມີແຮງ. ໂດຍ ໄປ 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 ໂອເຄເດີນ້ອງເດີ. ໂດຍ ໂດຍ ດຽວຊິມາຢ້ຽມໃໝ່. ໂດຍ ດຽວພຸ້ນລະ ດຽວຄຸຍກັບບ່າວສາຍຝົນມາຢ້ຽມໃໝ່. ດຽວນີ້ເດ້ ບ່າວນຸ່ງ. ຍັງຢູ່ ຫຼາຍເຕີບລາວກໍ ໂອ້ ໂອ້ ປະມານນັ້ນແຫຼະ ຫຼາຍເຕີບ 40 40 ໂຕ. ແຕ່ວ່າຕົວນີ້ຈະຊິບໍ່ພໍພີ່ນ້ອງ ແປ້ນບໍ່ພໍ 30 ແຕ່ວ່າມີແຕ່ແປ້ນແອບເນາະ ບໍ່ມີແປ້ນປູບັດນີ້ ກໍໄມ່ ອັນນີ້ບໍ່ພໍ. ຕອນນີ້ກໍຍັງເຫຼືອຢູ່ໄມ້ເສັ້ນຜາກັບໄມ້ແປ້ນປູນີ້ ພີ່ນ້ອງເອີຍ 30 ແຜ່ນ 80 ອັນນັ້ນກໍຈັກເສັ້ນເທົ່າໃດບຸ? ເສັ້ນໜຶ່ງ 80 18 ບໍ່? ໂດຍ ຄັນຊື້ຢູ່ທ່າແຕງນີ້ ກໍຊິປະມານ 5 6 ລ້ານ 7 ລ້ານ ປະມານ 10,000 ບາດນະ 10,000 ບາດ ປະມານຂາດໄດ້ຢູ່ 10,000 ບາດນີ້ແມ່ນໄດ້ເລີຍບາດນີ້ ເພາະວ່າພວກໄມ້ເຊລາ ບານປະຕູ ວົງກົບ ທັງບ່າວຜູ້ໃຫຍ່ ທັງບ່າວສາຍຝົນຮັບວ່າຊັ້ນ ແຕ່ວ່າຍັງຂາດອີກຢູ່ປະມານ 10,000 ກວ່າບາດນິດໆ ນີ້ບໍ່ໄດ້ກ່ຽວກັບຄ່າຈ້າງໃດ ພີ່ນ້ອງເອີຍ ແຕ່ວ່າ ແຕ່ຈ້າງຊ່າງແດງກໍຖືວ່າໄປຕໍ່ອີກ ແຕ່ຄັນບໍ່ຈ້າງກໍ ທາງພີ່ນ້ອງເພິ່ນກໍເຮັດ ພໍ່ເຖົ້າລາວເຮັດຢູ່ ແຕ່ວ່າເຮົາກໍຕ້ອງໄດ້ໃຫ້ເພິ່ນ ເຮັດໃຫ້ເພິ່ນແຫຼະ ນ້ຳຈິດນ້ຳໃຈເນາະ ເຮັດຈັ່ງໃດ ກໍແມ່ນຢູ່ ພີ່ນ້ອງກໍເພິ່ນກໍວຽກງານເນາະ ແຕ່ກໍດີຢູ່ເດ້ ເພິ່ນມາເຮັດມາຊ່ອຍ ໄດ້ສ່ຳນີ້ກໍຖືວ່າດີນະ ຄັນບໍ່ເຮັດນີ້ ໂອ້ ອັນຕະລາຍ ບໍ່ໄດ້ຫັ້ນແຫຼະ ຄັນບໍ່ໄດ້ບອກພີ່ນ້ອງມາເຮັດຫຍັງກໍ ໂອ້ ຈັກຊິວ່າພີ່ນ້ອງເນາະ ທັງບ່າວນົງມາກັບນ້ອງເມກ ມັນກໍຈັກຊິໄດ້ ຄັນບໍ່ມີໃຜບາກກໍບ່າວນົງເອງຊິບາກເອງວ່າ ບາກແລ້ວຊິມາຫາແຕ່ພີ່ນ້ອງເຂົາຍໍຂຶ້ນມາເທົ່ານັ້ນ ຈະວ່າແນວນັ້ນແຫຼະ ຍັງເງິນເຫຼືອນັ້ນຢູ່ຕົວໜຶ່ງ ດຽວໄປເອົາມາໃຫ້ເພິ່ນກ່ອນ ແມ່ນບໍ່ ພໍໄດ້ເນາະ ສົມທົບໄປ ເປັນມຸງຫຼັງຄານີ້ ແມ່ນ ວ່າຊິເອົາມາໃຫ້ຄ່າຊ່າງກ່ອນເດີ ຜູ້ລະຜູ້ມຸງຫັ້ນແຫຼະ ໃຫ້ລາວກ່ອນບໍ່? ໂຕລະມຸງຫັ້ນແຫຼະ ໄປທີລະຂັ້ນທີລະຕອນໄປ ຊິຫາຊື້ເປັນເນາະ ເອົາມາໃຫ້ລາວ ຄ່ອຍໄປອີກ ອີ່ຕົນເພິ່ນແຫຼະ ພີ່ນ້ອງເນາະ ຫຼືວ່າໃຫ້ບາດດຽວບໍ່? ບັດອ້າຍແດງ ບັດສົມມຸດມີຜູ້ໃຫຍ່ເຂົາຊ່ອຍທາງໃຫ້ຊ່າງມາເຮັດ ແລ້ວເຮົາຈະມາມອບໃຫ້ເພິ່ນເລີຍ ເຮົາກໍປະໄວ້ຊັ້ນນະ ຖ້າວ່າບໍ່ມີໃຜເຮັດແລ້ວຈຶ່ງວ່າໃຫ້ລາວບາດດຽວເລີຍ. ແມ່ນເອົາ ເຮົາບໍ່ມີຄົນເຮັດນະ ເຮົາຈຶ່ງໃຫ້. ຄັນວ່າບໍ່ມີ ຄັນວ່າມີຊ່າງແລ້ວ ເຮົາກໍຊິໃຫ້ລາວ ສ່ຳລາວເຮັດໂຕນີ້ຫັ້ນແຫຼະ. ຕາມພີ່ພິມວ່າຈະຈ້າງຊ່າງແດງ ແລ້ວບໍ່? ຈ້າງກໍໃຫ້ລາວເລີຍຕົວນີ້. ເພາະວ່າເຂົາກໍເຮັດພຽງປູແລ້ວນີ້ ເຂົາກໍຢູ່ແລ້ວ ມັນບໍ່ມີໄດ້ໄມ້ເສັ້ນ. ທາງອ້າຍແດງມາເຮັດກໍມີແຕ່ແອບເໝືອນກັນ. ດຽວໃຫ້ຂັ້ນຕອນໄປນະ ສົມມຸດວ່າມັນມີອີກ ເຮົາກໍຈັ່ງວ່າກັນອີກຕົວນັ້ນ. ລາງເທື່ອເພິ່ນຈະແຍກຍ້າຍກັນໄປ ໂດຍ ໄປໄຮ່ໄປຮົ້ວໄປສວນແຫຼະ. ໄດ້ຊື້ກິນຊື້ຢາ. ແມ່ນ ສະຫຼະເວລາມາ ວ່າລູກເມຍເດ້ ຢູ່ໄດ້ສອງສາມມື້ແຫຼະ. ໂດຍ ດຽວໄປເອົາເງິນກ່ອນແປັບໜຶ່ງ. ໄດ້ ໄປ ພີ່ນ້ອງເອີຍ ພໍ່ ມານີ້ໜ້ອຍໜຶ່ງພໍ່. ເອົາເງິນໃຫ້ກ່ອນ ພີ່ນ້ອງເອີຍ. ປ່ອຍເດີ ໂອ້ ຄັນໄດ້ກໍກິນຢາຂ້ອຍໃຫ້ກໍບໍ່ເຊົາເດ້. ຕ້ອງໄປໂຮງໝໍ. ໂດຍ ໄປ. ອັນນີ້ເງິນນ້ຳໃຈ ໂດຍ ຈາກອັນນ່າ ຜູ້ໃຫຍ່ ຫຼືຈາກໄທເຮົານີ້ແຫຼະ ເພິ່ນເອົາໃຫ້ນ້ຳໃຈ ສາມຄົນບໍ່ມາເຮັດ. ໂດຍ. ພໍດີແມ່ນຢູ່ ໄທເຈົ້າມາຊ່ອຍ ແຕ່ວ່າເຮົາກໍມີນ້ຳໃຈໃຫ້ ໂດຍ 2 ລ້ານ ເດີ ໄປແບ່ງກັນເດີ. ໂດຍ. ປັນກັນ ພໍໄດ້ໄປຊື້ ໃຫ້ເພິ່ນໄປຊື້ຂະໜົມໃຫ້ລູກໃຫ້ເມຍກິນ. ໂດຍ. ປັນກັນຫັ້ນແຫຼະ ສາມຄົນເຈົ້າ. ໂດຍ. ໂດຍ ຕ່າງເພິ່ນຊ່ອຍ. ໂດຍ. ຊ່ອຍ ເຈົ້າມີນ້ຳໃຈຊ່ອຍລູກຊ່ອຍຫຼານກະ ທາງເຮົາມີນ້ຳໃຈ ນ້ຳໃຈ ນ້ຳໃຈ ປັນກັນ. ໂດຍ. ມັນບໍ່ມີເດ້. ໂດຍ. ຖ້າເຮົາຊິຈ້າງເປັນ 10 ລ້ານ 20 ລ້ານ ມັນບໍ່ມີ ກໍຫາກັນ ກໍຊ່ອຍກັນນີ້ແຫຼະ. ກໍໃຫ້ ໂດຍ ພໍໄດ້ຊື້ກິນ ພໍຊື້ຢາສູບ ຊື້ຢາເຈົ້າແຫຼະ ຢາກິນດີເຈັບງອນ. ຂອບໃຈຫຼາຍໆເດີ. ໂດຍ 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 ໄປປັນກັນ ສາມຄົນເຈົ້າ. ໂດຍ. ພວກລູກມາຫຼານ ພວກຫຼານນັ້ນມາຊ່ອຍໃຫ້ພໍ່ ພໍ່ກໍດີອົກດີໃຈຄືກັນ. ໂດຍ ໂດຍ. ເຮົາກໍ ມັນແມ່ນຊ່າງ ເວົ້າຊ່າງ ມັນແມ່ນ ແຕ່ມັນເຮັດຊ່ວຍນຳກັນຫັ້ນແຫຼະ. ພວກລູກເພິ່ນກໍຊ່ວຍຂຶ້ນໃນນີ້ ເຮົາກໍຊ່ວຍເຮັດ. ຄັນວ່າພວກລູກບໍ່ຊ່ວຍ ບໍ່ມີໄມ້ບໍ່ມີຕອກ ພໍ່ກໍບໍ່ເຮັດບໍ່ເປັນ. ໂດຍ ໂດຍ ໂດຍ. ມີໄມ້ມີຕອກ ຄັນບໍ່ມີພໍ່ເຮັດກໍບໍ່ເປັນ. ແມ່ນນັ້ນແຫຼະ ຕ່າງຄົນຕ່າງຊ່ອຍກັນ. ມັນຊ່ອຍກັນນຳກັນນັ້ນແຫຼະ. ສະບາຍດີ. ໂດຍ ໂດຍ. ລູກຫຼານໃຫ້ໂຊກດີ. ຂອບໃຈຜູ້ໃຫຍ່ເພິ່ນແດ່. ທຸກຄົນໃຫ້ຂອບໃຈເດີ ລູກຫຼານເອີຍ ໃຫ້ຂອບໃຈ ມີແຕ່ເຈົ້າຊ່ວຍຂຶ້ນໃນນີ້ ພຽງເຮົາຊື້ຢາ ເຮົາຊື້ກິນ ແປ້ງນົວ ໂດຍ ເກືອຫັ້ນກໍ ໂດຍ ຂອບໃຈຫັ້ນແຫຼະ. ໂດຍ ໂດຍ ໂດຍ. ເພາະວ່າລາວມາ ລາວມາ ສາທຸ ລາວມາເຮັດມັນກໍເສຍເວລາ. ມາເຮັດນັ້ນນະ ກໍນ້ຳໃຈກໍ ໂດຍ ເຮົາມີນ້ຳໃຈໃຫ້ເງິນຜູ້ໃຫຍ່ເພິ່ນຫັ້ນແຫຼະເດີ. ປັນກັນເດີ. ໂດຍ ໂດຍ ໂດຍ. ເອົາ ອີຫຍັງເກາະ ເອົາ ອັນນີ້ເງິນເຫຼືອ ເພາະວ່າມັນເຫຼືອ 2 ລ້ານປາຍນີ້ ມັນເຫຼືອເທົ່າໃດເບິ່ງ ໜຶ່ງ ສອງ ສາມ ສີ່ ຫ້າ 530 ພັນ ມອບໃຫ້ເພິ່ນ 2 ລ້ານ. ອັນນີ້ເອົາໄວ້ໃຫ້ເຈົ້າຊື້ແນວກິນແນວຢາກໄວ້ໃຫ້ເພິ່ນນັ້ນເດີ. ໂດຍ. ຊື້ຊີ້ນໝູ ຊີ້ນໄກ່ ຊີ້ນຫຍັງ ເອົາໄວ້ ອັນນີ້ໄວ້ໃຫ້ເຈົ້າ ຕິດຖົງເຈົ້າໄວ້ ເພາະວ່າຕ້ອງລ້ຽງເຂົ້າລ້ຽງນ້ຳ ຫາຊື້ມາສູ່ເພິ່ນກິນ. ໂດຍ. ນັ້ນແຫຼະ. ເອົ້າ ກິນສະປອນເຊີແລ້ວອັນນີ້. ຈັກປີແລ້ວຫັ້ນ? ກິນໄປໂລດໆເດ້ ຊັອກໄດ໋. ເດັກນ້ອຍມັນຊິກິນສະປອນເຊີ ບໍ່ຢ້ານບໍ່ເລືອດຫຼັ່ງອອກ ຕາຍຫັ້ນ ຄວາມດັນຂຶ້ນ. ໄດ້ເຮືອນໃໝ່ແລ້ວຊິເລືອດຫຼັ່ງອອກ. ຂອບໃຈຜູ້ໃຫຍ່ເພິ່ນແດ່ລູກຫຼ້າ ນົບມື. ໂດຍ ກ່ອນອື່ນລູກກໍຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເອົາເງິນມາໃຫ້ພໍ່ເຖົ້າ ແລະ ໃຫ້ນ້າບ່າວ ແລ້ວກໍໃຫ້ແມ່. ກໍຂໍໃຫ້ທາງຜູ້ໃຫຍ່ໃຈບຸນ ຫຼື ເຊ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ເທົາເຈົ້າໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນເດີ ນ້າບ່າວນຳ ແລ້ວກໍນ້າບ່າວນ້ອງ ແລ້ວກໍນ້າບ່າວເມກ ແລ້ວກໍນ້າບ່າວເຈັບນຳເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ ສາທຸ. ໂອ້ຍ ຟ້ອນມ່ວນຫຼາຍລຸດໆ ພີ່ນ້ອງເອີຍ. ມີແຕ່ບ່າວຕຽງກໍຊິຂໍຕົວເດີນທາງກັບກ່ອນ ແລ້ວກໍນີ້ແຫຼະ ເງິນທີ່ເຫຼືອນຳບ່າວຕຽງ 2 ລ້ານປາຍ ກໍມອບໃຫ້ເພິ່ນເບິດເລີຍ ກໍບໍ່ມີຫຍັງລະນຳບ່າວຕຽງ. ບັດນີ້ກໍມີແຕ່ວ່າຜູ້ໃດສົມທົບຕື່ມໃໝ່ກໍຈັ່ງຊິແຈ້ງໃໝ່ ແຕ່ວ່າຕອນນີ້ເບິດແລ້ວເນາະ ເພາະວ່າມື້ນັ້ນກໍເງິນ ນ້ອງເມກມອບໃຫ້ 4 ລ້ານປາຍ ກະເຕີມໃສ່ໂຕຊື້ສັງກະສີໃຫ້ມັນບໍ່ພໍ ແລ້ວກະເຫຼືອ 2 ລ້ານປາຍ ແລ້ວກະມອບໃຫ້ເພິ່ນເບິດ ພີ່ນ້ອງເອີຍເນາະ. ເພາະວ່າຖ້າມາໃໝ່ອີກກະຈັ່ງວ່າເລີ່ມຕົ້ນໃໝ່ອີກ ແຕ່ງົບນຳບ່າວຕຽງເບິດແລ້ວ ໜ້າຈະຍັງນຳບ່າວສາຍຝົນ ບັດນີ້ຈັ່ງວ່າກັນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ FC ເບິດທຸກຜູ້ທຸກຄົນທີ່ຊ່ອຍນ້ອງເພິ່ນ ສານຄວາມຝັນໃຫ້ນ້ອງເພິ່ນໃຫ້ເປັນຈິງ ໄດ້ມີເຮືອນມີຊານດີໆຢູ່ເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພເດີ ພີ່ນ້ອງເດີເນາະ. ສາທຸ ໄປກັບກ່ອນເດີ. ໂດຍ ໂດຍ ຢູ່ດີມີແຮງ ໄປ ບາຍບາຍ.